ກໍຖືວ່າຂໍກາບສະບາຍດີຕອນເຊົ້າຂອງວັນທີ 2 ເດືອນ 1 ປີ 2026 ເນາະ. ຖືວ່າມື້ນີ້ກໍເປັນມື້ບຸນພະທາດເກດແກ້ວ ບ້ານນາຮີ ເມືອງມະຫາໄຊ ແຂວງຄຳມ່ວນ. ຖືວ່າຍິນດີຕ້ອນຮັບເຂົ້າສູ່ຊ່ອງຄຳໝັ້ນວິຖີລາວ. ມື້ນີ້ເຮົາຈະມາເກັບພາບບັນຍາກາດຕອນເຊົ້າ ຖືວ່າກຳລັງຈະໃສ່ບາດ ພີ່ນ້ອງເອີຍ. ນີ້ ຖືວ່າບາດນີ້ກໍມີ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 11 ບາດເນາະ. ຖືວ່າ 11 ບາດ ບາດ 11 ໜ່ວຍ. ນີ້ກໍແມ່ນອອກຕົນຍາດໂຍມທີ່ວ່າເພິ່ນກຳລັງຈະມາລໍໃສ່ບາດນີ້. ນີ້ ດຽວເຮົາຈະເກັບພາບບັນຍາກາດຫຼໍ່ໆໄປທົ່ວ ຄົນຫຼໍ່ແລະຫຼໍ່ຫົວລ້ານໄດ້ນີ້ນະ. ເລາະໄປເບິ່ງ ໃຫ້ທ່ານຜູ້ຊົມໄດ້ເບິ່ງອອກຕົນຍາດໂຍມເນາະ ຫຼືວ່າທົ່ວວັດນີ້ແຫຼະ ເພື່ອວ່າເພິ່ນຈະນັ່ງຕຽມຈະໃສ່ບາດ. ຕອນນີ້ກໍປະມານຈັກໂມງລະ? 8 ໂມງ 37. ນີ້ ອອກຕົນຍາດໂຍມເພິ່ນກໍກຳລັງຕຽມ. ອໍ ໂຕ ຫຼວງຫຼາຍພີ່ນ້ອງເອີຍ ພຸ້ນ ພຸ້ນ. ນີ້ ນີ້ ເຮົາຈະເກັບພາບບັນຍາກາດໃຫ້ພີ່ໃຫ້ນ້ອງໄດ້ເບິ່ງໄດ້ຊົມກັນເນາະ. ນີ້ ອັນນີ້ແມ່ນອອກຕົນຍາດໂຍມທີ່ວ່າເພິ່ນກຳລັງຈະມາລໍຖ້າໃສ່ບາດພີ່ນ້ອງເອີຍ. ນີ້ ບໍ່ວ່າຊິເປັນບ້ານໃກ້ບ້ານໄກ ບ້ານໃກ້ເຮືອນຄຽງ ບ້ານໃກ້ຊິດຕິດແທບ ເພິ່ນຈະມາໃສ່ບາດໃນງານບຸນນະມັດສະການພະທາດເກດແກ້ວ ບ້ານນາຮີ ເມືອງມະຫາໄຊ ແຂວງຄຳມ່ວນ. ໂອ້ ຖືວ່າອອກຕົນຍາດໂຍມນີ້ ຢູ່ເຂດໃກ້ຄຽງ ຫຼືວ່າບາງທ່ານກໍມາແຕ່ບ້ານອື່ນເມືອງອື່ນກໍມີ ພີ່ນ້ອງເອີຍ. ອັນນີ້ແຫຼະບັນຍາກາດ ດຽວຈະເຮົາເກັບພາບບັນຍາກາດໃຫ້ພີ່ໃຫ້ນ້ອງໄດ້ເບິ່ງວ່າ ຊາວບ້ານນາຮີນີ້ເພິ່ນພ້ອມພຽງຮຽງໜ້າກັນເນາະ. ໂອ້ ຖືວ່າປີ 2026 ນີ້ແມ່ນອອກຕົນຍາດໂຍມນີ້ຄືວ່າຫຼາຍກວ່າເກົ່າ ຫຼາຍກວ່າປີກ່ອນໆ. ສະຫວັດດີຄັບ ສະຫວັດດີຄັບ. ໂອ້ ເປັນອີກ. ໂອ້ ໂທ້ ລູກຢູທູບເບີໄດ້ນີ້ໄດ໋ ລູກຢູທູບເບີໄດ້ນີ້ໄດ໋. ໃສພໍ່ເດ? ພໍ່ບໍ່ໄດ້ມາ. ນີ້ ເກັບພາບບັນຍາກາດໃຫ້ພີ່ໃຫ້ນ້ອງເບິ່ງເດີ ນີ້ເດີ. ອັນນີ້ກະແມ່ນອອກຕົນຍາດໂຍມທີ່ວ່າເພິ່ນນັ່ງຕຽມລໍຖ້າໃສ່ບາດເດ້ພີ່ນ້ອງເອີຍ. ນີ້ ຕົນຍາດໂຍມບ້ານນາຮີ. ເອົາ ຖ່າຍຮູບກ່ອນ ໜຶ່ງ ສອງ ບໍ່ ຈັກແນວໃດເນາະ. ສູ້ອາຍແລ້ວນະ. ເອົາ ໜຶ່ງ ເອົາ ໜຶ່ງ ສອງ ສາມ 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 ຫັ້ນ. ເອົາຈັກສາມ ສາມເທື່ອນີ້. ໂອ້ ນີ້ ນັ້ນ ແນວໃດ? ອໍ ນ້ອຍໆນີ້ກໍໃສ່ບາດເດ້ນີ້. ນີ້ ຈ໊ະເອ ຈ໊ະເອ ຈ໊ະເອ. ກໍອັນນີ້ແມ່ນຊາວບ້ານນາແດນ ອັນນີ້ ເພິ່ນກໍໄດ້ມາໃສ່ບາດຢູ່ທີ່ງານວັດ ອັນນ່າ ບ້ານນາຮີເນາະ ວັດພະທາດເກດແກ້ວ. ນີ້ ເດ້ ພີ່ນ້ອງ ອັນນີ້ລະມາແຕ່ພຸ້ນລະ ແຂວງອັດຕະປື. ຄວາມເພິ່ນທີ່ວ່າຢາກມາທຳບຸນທຳທານນຳພະທາດເກດແກ້ວນີ້ ມາໄກຂະໜາດນີ້. ຢູ່ແຕ່ອັດຕະປືພຸ້ນກໍມາ. ໂອ້ ພຸ້ນ ແມ່ຮະ ອັນນີ້ກໍຖືວ່າເປັນພາບບັນຍາກາດຍາມເຊົ້າໆ. ນີ້ ເກັບພາບໃຫ້ພີ່ໃຫ້ນ້ອງເບິ່ງ. ຕຽມລໍຖ້າໃສ່ບາດ. ຕອນນີ້ກະແມ່ນກຳລັງກະກຽມ ຊ່ວງກຳລັງກະກຽມ. ເຮົາກະເກັບພາບບັນຍາກາດໃຫ້ພີ່ໃຫ້ນ້ອງ ໃຫ້ທ່ານຜູ້ຊົມໄດ້ເບິ່ງໄດ້ຊົມເນາະ. ຖືວ່າເປັນທີ່ລະລຶກເນາະ ເພື່ອວ່າບັດຜູ້ທີ່ຍັງນ້ອຍກະໄວ້ເບິ່ງບັດໃຫຍ່ ຜູ້ທີ່ເຖົ້າແລ້ວກະໄວ້ໃຫ້ລູກໃຫ້ຫຼານໄດ້ເບິ່ງ. ເປັນພາບບັນຍາກາດແບບນີ້ກະຖືວ່າຫາໄດ້ຍາກເນາະ ທີ່ວ່າໄດ້ມານັ່ງໃສ່ບາດຮ່ວມກັນເໝິດ ຈັກເທົ່າໃດບ້ານ ບໍ່ດຳຜູ້ດີບໍ່ໄດ້ມານັ່ງໃສ່ບາດຮ່ວມກັນນີ້ ມາທຳບຸນຮ່ວມກັນ. ນີ້ ອັນນີ້ກະເປັນພໍ່ອອກທີ່ວ່າເພິ່ນກະກຳລັງຈະຕຽມໃສ່ບາດຄືກັນ. ໂອ້ນະ ນັກຂ່າວເພິ່ນເລາະແລ້ວ. ນີ້ ອັນນີ້ກະພໍ່ອອກບ້ານນາຮີ ແມ່ອອກບ້ານໃດກ່ອນ? ສະຫວັນນະເຂດ. ມາຮອດພີ້ເດ້ພີ່ນ້ອງເອີຍ. ຖືວ່າບຸນຮອດຍອດກ້ຽວ. ອັນນີ້ແຫຼະບ້ານທົ່ງກອງແດ່. ຮະ? ບ້ານທົ່ງກອງ ບ້ານທົ່ງກອງບໍ? ໂອ້ ມາທຳບຸນຮ່ວມກັນກັບອັນນ່າ ທາງສະຫວັນນະເຂດ. ໂອ້ ໂດຍ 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 ໂດຍ. ປາໂທ້ ຍັງຫຼາຍພີ່ນ້ອງເອີຍ ພຸ້ນ. ດຽວຈະເກັບພາບບັນຍາກາດໃຫ້ທ່ານຜູ້ຊົມເນາະໄດ້ເບິ່ງ. ນີ້ ປາ ອອກຕົນຍາດໂຍມ ຖືວ່າເພິ່ນໄດ້ມາຕັກບາດຖວາຍສັງຄະທານຢູ່ທີ່ວັດພະທາດເກດແກ້ວເດ້. ເຈົ້າ ເປັນບຸນນຳກັນເນາະ. ໂຕ ຖືວ່າໄດ້ມາທຳບຸນຮ່ວມກັນຢູ່ໃນວັດພະທາດເກດແກ້ວນີ້ ກໍຖືວ່າບຸນຫຼາຍ. ນີ້ ເອົາພີ້ອີກພີ່ນ້ອງ. ນີ້ ອັນນີ້ກໍອອກຕົນຍາດໂຍມຊາວບ້ານນາຮີນີ້ ກໍຖືວ່າເພິ່ນກໍໄດ້ໂອກາດມານັ່ງທຳບຸນຮ່ວມກັນເນາະ ລະຫວ່າງຄອບຄົວລູກຫຼານ. ຕາຊີວິດ. ນີ້ ຕາບິດ ຕາບິດ ຕາບິດ. ເດ້ ຖືວ່າ ອັນນີ້ກໍແມ່ນອອກຕົນຍາດໂຍມທາງບ້ານນາຮີເຮົານີ້ລະເນາະ ທີ່ວ່າເພິ່ນໄດ້ມາຮ່ວມກັນທຳບຸນໃສ່ບາດຢູ່ທີ່ວັດພະທາດເກດແກ້ວ ບ້ານນາຮີ. ອັນນີ້ກໍຜູ້ຂ້າກໍໄດ້ມາຖ່າຍທອດບັນຍາກາດໃຫ້ພີ່ໃຫ້ນ້ອງເນາະ ໄດ້ເບິ່ງໄດ້ຊົມວ່າອອກຕົນຍາດໂຍມເຂດນີ້ ເພິ່ນກະມີຈິດໃຈສາຍສັດທາທຳບຸນຮ່ວມກັນ ຫຼາຍໆບ້ານ ຫຼາຍໆເມືອງທີ່ວ່າໄດ້ມາທຳບຸນຮ່ວມກັນເນາະ. ເອົາ ຖ່າຍຮູບກ່ອນເດີ. ປີກາຍນີ້ກໍຖ່າຍ ປີນີ້ກໍຖ່າຍອີກແລ້ວ. ເອົາ ໜຶ່ງ ສອງ ສາມ ໂອ້ໂທ້ ງາມແທ້ໆໄດ໋ ງາມແທ້ໆໄດ໋. ໂພດ ພີ້ ອອກຕົນຍາດໂຍມທາງພີ້ກະ ໂອ້ ຫຼາຍຂະໜາດໄດ໋ພີ່ນ້ອງເອີຍ ຫຼາຍ. ປີນີ້ຖືວ່າປີ 2026 ນີ້ຖືວ່າຫຼາຍ. ນີ້ວ່າບັນຍາກາດ ອັນນີ້ເປັນບັນຍາກາດຮອບວັດເລີຍ. ຕອນນີ້ກຳລັງຕຽມໃສ່ບາດພີ່ນ້ອງເອີຍ ກຳລັງຕຽມໃສ່ບາດ. ດຽວບັດອັນນ່າໃສ່ບາດເນາະ ກຳລັງໃສ່ບາດແລ້ວ ຜູ້ຂ້າຈະເກັບພາບບັນຍາກາດໃຫ້ພີ່ໃຫ້ນ້ອງ ໃຫ້ທ່ານຜູ້ຊົມໄດ້ເບິ່ງໄດ້ຊົມກັນອີກ. ຖືວ່າຈະໃຫ້ເອົາພາບບັນຍາກາດໃຫ້ທ່ານຜູ້ຊົມໄດ້ເບິ່ງໄດ້ຊົມກັນແບບງາມໆ. ອັນນີ້ອອກຕົນຍາດໂຍມເພິ່ນກຳລັງຈະສັກກາລະບູຊາພະທາດເກດແກ້ວ ຂໍພອນເນາະ. ຖືວ່າເປັນພະທາດທີ່ສັກສິດຄູ່ບ້ານຄູ່ເມືອງ. ຄືວ່າ ໂອ້ ຜູ້ສາວ ຜູ້ສາວ ມາຖ່າຍຮູບກ່ອນ ຖ່າຍຮູບກ່ອນ. ສາວຈອຍ ສາວວຽງຈັນ. ເອົາ ຄືວ່າສຳລັບບັນຍາກາດຊ່ວງນີ້ເຮົາຈະໂຈະໄວ້ກ່ອນຈັກໜ້ອຍ ດຽວຈະຕໍ່ໃສ່ບັນຍາກາດທີ່ກຳລັງຈະໃສ່ບາດ ພີ່ນ້ອງເອີຍ.